ແມ່ບ້ານຈຳນວນຫຼາຍ, ລາຍໄດ້ດີ, ມີທີ່ພັກຟຣີລະຫວ່າງລໍຖ້າງານ. ຖ້າຄົນໃດສົນໃຈແມ່ນເຂົ້າມາກອກໃບສະໝັກໄດ້ເດີ. ແລະ ມື້ນີ້ມີງານເຂົ້າມາແຈ້ງພີ່ນ້ອງ, ມີເຂົ້າມາຢູ່ 13 ງານເດີ. ສ່ວນໜ້າງານທີໜຶ່ງຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງນີ້ 13,000 ເຖິງ 15,000. ບ່ອນເຮັດງານນີ້ແມ່ນຢູ່ບາງແສນດ້ວຍ ຊົນບູລີ, ມີເຈົ້ານາຍຫ້າຄົນ, ມີໝາສອງໂຕເນາະ, ມີນ້ອງໜຶ່ງຄົນ ອາຍຸ 1 ປີ ດູແລທຸກຢ່າງໃນສ່ວນຂອງນ້ອງ. ໜ້າງານທີສອງຈະເປັນແມ່ບ້ານທົ່ວໄປ, ຄ່າຈ້າງ 12,000, ບ່ອນເຮັດງານນີ້ແມ່ນຢູ່ລາມອິນທາ, ມີເຈົ້ານາຍສີ່ຄົນ, ມີໝາສອງໂຕ, ມີແມວໜຶ່ງໂຕເນາະ. ສ່ວນໜ້າງານທີສາມຈະເປັນແມ່ບ້ານທົ່ວໄປ, ຄ່າຈ້າງ 13,000, ບ່ອນເຮັດງານນີ້ແມ່ນຢູ່ທີ່ກະທຸ້ມແບນ, ມີເຈົ້ານາຍເຈັດຄົນ, ມີໝາໜຶ່ງໂຕ, ຂໍຄົນທີ່ທຳຄວາມສະອາດບ້ານໄດ້, ປັດກວາດເຊັດຖູລ້າງຫ້ອງນ້ຳເນາະ. ສ່ວນໜ້າງານທີສີ່ຈະເປັນແມ່ບ້ານທົ່ວໄປຢູ່ປະຈຳອີກ, ຄ່າຈ້າງ 12,000, ບ່ອນເຮັດງານນີ້ແມ່ນຢູ່ສະພານສູງ, ທີ່ບ້ານມີເຈົ້ານາຍຢູ່ສາມຄົນ, ບໍ່ມີສັດລ້ຽງເນາະ. ສ່ວນໜ້າງານທີຫ້າຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 13,000 ເຖິງ 15,000, ບ່ອນເຮັດງານນີ້ແມ່ນຢູ່ວັດຊະລະພົນ, ມີເຈົ້ານາຍສາມຄົນ, ມີນ້ອງໜຶ່ງຄົນ ອາຍຸ 1 ປີ 5 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງເນາະ. ຂໍຄົນມີປະສົບການເຄີຍເບິ່ງນ້ອງມາກ່ອນເດີ. ສ່ວນໜ້າງານທີຫົກຈະເປັນແມ່ບ້ານໄປກັບ, ຄ່າຈ້າງ 15,000, ບ່ອນເຮັດງານນີ້ແມ່ນຢູ່ທີ່ສຸຂຸມວິດ 36, ມີເຈົ້ານາຍສາມເຖິງສີ່ຄົນເນາະ, ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ສ່ວນໜ້າງານທີເຈັດຈະເປັນແມ່ບ້ານດູແລຜູ້ສູງອາຍຸ, ຄ່າຈ້າງ 15,000, ບ່ອນເຮັດງານນີ້ແມ່ນຢູ່ສຸພັນບູລີ, ຂໍຄົນທີ່ໄປຢູ່ຕ່າງຈັງຫວັດກັບເຈົ້ານາຍໄດ້. ມີເຈົ້ານາຍຢູ່ສາມຄົນ, ມີນ້ອງໜຶ່ງຄົນ, ອໍ ມີຜູ້ສູງອາຍຸ, ໂທດເນາະ, ມີຜູ້ສູງອາຍຸໜຶ່ງຄົນ ອາຍຸ 62 ປີ, ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້. ສ່ວນໜ້າງານທີແປດຈະເປັນແມ່ບ້ານຢູ່ປະຈຳອີກເນາະ, ຄ່າຈ້າງ 12,000, ບ່ອນເຮັດງານນີ້ແມ່ນຢູ່ທີ່ລາດພ້າວ, ມີເຈົ້ານາຍຢູ່ສາມຄົນ, ມີແມວໜຶ່ງໂຕ, ຂໍຄົນທີ່ບໍ່ຢ້ານແມວ ແລ້ວກໍບໍ່ແພ້ຂົນສັດເນາະ. ສ່ວນໜ້າງານທີເກົ້າຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 13,000 ເຖິງ 15,000, ບ່ອນເຮັດງານນີ້ແມ່ນຢູ່ທີ່ລາດຊະພຶກ, ມີເຈົ້ານາຍສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີ 3 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງເນາະ. ສ່ວນໜ້າງານທີ 10 ຈະເປັນແມ່ບ້ານຄລີນິກໄປກັບ, ຄ່າຈ້າງ 15,000, ບ່ອນເຮັດງານນີ້ແມ່ນທີ່ອະໂສກ, ສະຖານທີ່ທຳງານນີ້ເປັນຄລີນິກເສີມຄວາມງາມເນາະ, ເຂົ້າງານ 10 ໂມງ 00 ເລີກງານ 20 ໂມງ 00 ນາທີ. ສ່ວນໜ້າງານທີ 11 ຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 13,000 ເຖິງ 15,000, ບ່ອນເຮັດງານນີ້ແມ່ນທີ່ລາດກະບັງ, ມີເຈົ້ານາຍສີ່ຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 3 ປີ, ດູແລທຸກຢ່າງໃນສ່ວນຂອງນ້ອງເນາະ. ສ່ວນງານ 12 ຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 13,000 ເຖິງ 15,000, ບ່ອນເຮັດງານນີ້ແມ່ນຢູ່ທີ່ບາງນາ, ມີເຈົ້ານາຍສາມຄົນ, ບໍ່ມີສັດລ້ຽງເດີ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 3 ປີເນາະ. ສ່ວນງານທີ 13 ຈະເປັນແມ່ບ້ານທົ່ວໄປ, ຄ່າຈ້າງ 12,000, ບ່ອນເຮັດງານນີ້ແມ່ນຢູ່ລັງສິດ, ມີເຈົ້ານາຍສອງເຖິງສາມຄົນ, ແຕ່ວ່າຈະມີແມວຢູ່ຫົກໂຕເນາະ, ມີໝາໜຶ່ງໂຕເດີ, ຂໍຄົນທີ່ບໍ່ຢ້ານໝາ. ທຸກງານຈະມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500 ເດີ. ຖ້ານ້ອງຄົນໃດທີ່ຢາກໄດ້ວຽກເຮັດງານທຳ, ບໍ່ວ່າຊິຫຼັງປີໃໝ່ ຫຼື ຕອນນີ້ຢາກເຂົ້າມາສະໝັກ ກໍແມ່ນເຂົ້າມາກອກໃບສະໝັກກັນໄດ້ເລີຍເດີ. ສູນເຮົາເປີດຕັ້ງແຕ່ເວລາ 8 ໂມງເຄິ່ງຮອດ 6 ໂມງເຄິ່ງເດີ. ສຳລັບມື້ນີ້ຈະຝາກວຽກໄວ້ສ່ຳນີ້. ຜູ້ໃດທີ່ເຂົ້າມາເບິ່ງຄລິບນີ້ແລ້ວ ຢ່າລືມກົດໄລ ກົດຕິດຕາມໄວ້ເດີ. ສຳລັບມື້ນີ້ສະບາຍດີ.